ສຳລັບການຫາເງິນຈາກການເທຣດນີ້ ຫຼາຍໆຄົນຄິດວ່າມັນງ່າຍເດ້ ຈຶ່ງບໍ່ມີການວາງແຜນ ຈຶ່ງບໍ່ມີການຕັ້ງເປົ້າໝາຍໃນການເທຣດເນາະ. ງົບ 240 ມື້ນີ້ ດຽວຈະອອກໄປກ່ອນເນາະ ໄມ້ແລກ ອາການແບບນີ້ເຮົາຂາຍລົງມາກ່ອນເນາະ. ຊຶ່ງຫຼາຍຄົນກໍມອງວ່າ ໂອ້ ການເທຣດມັນຫາເງິນງ່າຍ ມັນຊ່ວງເສດຖະກິດແບບນີ້ ເທຣດໄດ້ກຳໄລຫຼາຍຄືຊິດີເນາະ. ແລ້ວກໍເຂົ້າມາເລີຍເນາະ ແລ້ວກໍບໍ່ໄດ້ວາງແຜນຫຍັງເລີຍແຫຼະ ເອົາເງິນມາເພີ່ມກໍກົດຢ່າງດຽວເນາະ. ແບບນັ້ນມັນກະຢູ່ບໍ່ລອດເນາະທຸກຄົນເນາະ ໃນຕະຫຼາດ. ທຸກໆການລົງທຶນມັນມີຄວາມສ່ຽງ ແລ້ວຕ້ອງມີການວາງແຜນ ແລະ ການບໍລິຫານທີ່ມັນດີສຳລັບພອດພວກເຮົາເນາະ. ເຊິ່ງເທັກນິກທີ່ຂ້ອຍໃຊ້ເປັນ moving average ຄູ່ກັບແນວໂນ້ມຂອງຕະຫຼາດເນາະ ອາດຈະໃຊ້ຖານຮັບຖານຕ້ານນຳ ເພື່ອທີ່ຈະສ້າງຄວາມສົມດຸນໃຫ້ກັບການເທຣດໃຫ້ເໝາະຫຼາຍຂຶ້ນເນາະ ເພາະວ່າແນວຮັບແນວຕ້ານກະສຳຄັນໄດ໋ໃນຕະຫຼາດເນາະ. ໂອເຄ ຕະຫຼາດຈັງຫວະນີ້ນີ້ໄຊເວເນາະ ຂ້ອຍເທຣດດອດຄອຍເນາະ ອັນນີ້ແມ່ນຫຼຽນດອດຄອຍ ຈັດໄປໄມ້ນີ້ 35 ລົງມາປະມານນີ້ ໄຊເວເນາະ ເຮົາຈະຊື້ຂຶ້ນເນາະ ເພາະວ່າລົງມາອີກໜ້ອຍໜຶ່ງກໍເປັນແນວຮັບລະເນາະ ອີກໜ້ອຍໜຶ່ງກໍເປັນແນວຮັບລະ. ຖ້າວ່າລົງມາຕ່ຳກໍອາດຈະເດ້ງຂຶ້ນເນາະ ເພາະວ່າສັງເກດຕະຫຼາດມັນໄຊເວເນາະ ໄປໄດ້ກໍບໍ່ເກີນສອງສາມແທ່ງ. ຖ້າວ່າເປັນເທຣນນີ້ເຮົາຄວນຕາມຢ່າງດຽວເລີຍ ແຕ່ກໍບໍ່ແນ່ເນາະ ຕະຫຼາດອາດຈະກົດລາຄາລົງມາຢ່າງຕໍ່ເນື່ອງກໍມີ. ໂອ້ ເຫັນບໍ່ ລົງມາເລີຍເນາະ ຊົນແນວຮັບໃຫຍ່ພີ້ລະ. ໂອເຄ ຄົງແນວຮັບໃຫຍ່ເລີຍເນາະ. ບໍ່ເປັນຫຍັງ ກິນເຂົ້າໄປ 30 ປາຍເນາະ. ດຽວໄມ້ນີ້ຈັດກ່ອນຊັ້ນນະ. ຈັດໄປ ຈັດໄປ. ຄົງແນວຮັບລະເນາະ ຄົງແນວຮັບລະກໍມາບາຍເລີຍ ຊື້ຂຶ້ນເລີຍແບບນີ້ເນາະ ເພາະວ່າຕະຫຼາດຄົງແນວຮັບລະ. ໂອເຄ ເອົາ ຊື້ອີກຮອບໜຶ່ງ ຈົ່ງໄວ້ 150. ສັງເກດດີ ມັນລົງມາແຕະແນວຮັບແລ້ວ ຫຍໍ້ລາຄາຈາກດ້ານລຸ່ມຂຶ້ນໄປ ຊຶ່ງຈະບົ່ງບອກເຖິງວ່າແຮງຊື້ຄ່ອນຂ້າງວ່າເຂົ້າມາໃນຕະຫຼາດໃນຊ່ວງທີ່ເປັນແນວຮັບນີ້ຫຼາຍ. ສະນັ້ນໄມ້ນີ້ທີ່ເຮົາບາຍຂຶ້ນ ມີສິດວິນສູງເນາະທຸກຄົນເນາະ ເພາະວ່າຕະຫຼາດຊ່ວງນີ້ໄຊເວເນາະ ຊ່ວງໄຊເວເຮົາກໍຕ້ອງຫຼິ້ນໄຊເວກັບມັນເນາະ. ຕະຫຼາດໄຊເວເຮົາບໍ່ຕ້ອງມອງວ່າເປັນເທຣນ ເຮົາຕ້ອງມອງວ່າເປັນຕະຫຼາດໄຊເວເປັນສັ້ນໆເນາະ ເຂົ້າຕາມແບບນັ້ນເຮົາຈຶ່ງມີກຳໄລ. ເອົາ ງົບເຮົາ 240 ມາໄດ້ 368 ເນາະ. ໂອເຄ ດຽວຈັດອີກຈັກຮອບໜຶ່ງເນາະ. ຈັດໄປ 48 ດອດໄມ້ນີ້. ໂອ້ ຂຶ້ນມາຍາວແທ້. ເອົາລະ ຈັງຫວະນີ້ລະ ຈັງຫວະນີ້ຫຼຸດຂຶ້ນໄປ. ໂອເຄ ເຮົາບາຍຕື່ມເນາະ ເພາະວ່າມັນຫຼຸດເນື້ອທຽນຂຶ້ນໄປລະ ກໍບໍ່ແນ່ເນາະ ແຮງຂາຍອາດຈະກົດລົງມາ ອາດຈະຂຶ້ນມາຫາຖານແນວຕ້ານໃຫຍ່ ກໍເປັນໄດ້. ດ້ານເທິງນີ້ເນາະ ໄມ້ນີ້ບາຍຂຶ້ນ ເພາະວ່າເຫັນມັນກຳລັງຈະກັບໂຕງາມໆເນາະ ແຕ່ທີ່ຈິງຕະຫຼາດກໍຍັງໄຊເວຢູ່ແຫຼະ ແຕ່ວ່າຕາມເທຣນໄປກ່ອນ ເພາະເຫັນແທ່ງທຽນຂຽວມັນປິດເຕັມນະ ສະແດງວ່າແຮງຊື້ເຂົ້າມາຫຼາຍເດ້. ຊ່ວງທ້າຍໆອາດຈະສະວິງກໍມີ ຕະຫຼາດມັນບໍ່ແນ່ນອນເນາະທຸກຄົນ. ໂອເຄ ກໍຖືວ່າວິນມາ ມາເບິ່ງອີກຈຸດໜຶ່ງເນາະ. ອໍ ຖ້າວ່າຂຶ້ນມາຍາວໆ ຍາວເກີນໄປນີ້ຈະສວນເລີຍ. ສັງເກດວ່າຕັດແທ່ງທຽນນີ້ ແທ່ງທຽນຂຽວນີ້ ແຮງຂາຍເລີ່ມກົດລາຄາລະ ບໍ່ ກົດລາຄາລະ. ສະນັ້ນ ມື້ນີ້ເຮົາຂາຍລົງມາ. ການປະຕິເສດລາຄາຈາກດ້ານເທິງສົ່ງຜົນກະທົບຕໍ່ລາຄາວ່າມີໂອກາດທີ່ຈະກົດລົງມາໃນອະນາຄົດ ແລະ ແທ່ງທຽນລໍຖ້າເປັນໂດຈິເນາະ. ບາງຄັ້ງຕະຫຼາດອາດຈະຂຶ້ນມາເກັບໃສ່ ແລ້ວກໍມາຈຳຖານເທິງເນີ້ຍ ຈຶ່ງຄ່ອຍລົງກໍມີເນາະ. ໄມ້ນີ້ໃຈຮ້ອນໄປໜ້ອຍໜຶ່ງ ກໍເລີຍວ່າກົດຂາຍລົງມາກ່ອນ. ໂອເຄລະ ຂຶ້ນມາດ້ານເທິງພີ້ລະເນາະ ຄົງຖານແນວຕ້ານໃຫຍ່ພີ້ລະ. ບໍ່ເປັນຫຍັງ ພາດໄປ ແຕ່ວ່າເຮົາຈະຄູນເງິນເນາະ. ໄມ້ນີ້ດຽວຈະເຊວ ເພາະວ່າໜຶ່ງຄືມັນອອກຫ່າງຈາກເສັ້ນ moving average ລະ ຕະຫຼາດຄົງຖານແນວຕ້ານເນາະ. ໄປ 90 ເລີຍ ຂາຍລົງມາ ຂາຍແບບບໍ່ລັງເລເນາະ ແບບໝັ້ນໃຈເລີຍນະ. ຂຶ້ນມາຫ່າງປານນີ້ລະ ດຽວຊິໃຫ້ເບິ່ງເນາະ ເຫັນບໍ່? ຂຶ້ນມາຫ່າງປານນີ້ລະ ຂາຍເລີຍ. ອີກຢ່າງຕະຫຼາດຄຸມຖານແນວຕ້ານໃຫຍ່ດ້ານເທິງເນາະ. ມາເບິ່ງກັນວ່າຈະຈົບແດງໃຫ້ເຮົາໄດ້ບໍ່ເນາະທຸກຄົນເນາະ ຫຼືວ່າແຮງຊື້ຈະເຂົ້າມາຕໍ່ເນື່ອງເນາະ ນີ້ກໍບໍ່ແນ່ຄືກັນ. ເບິ່ງຊົງຄືຊິສະໝ້ອຍຈ້ອຍນະ ຂຶ້ນໄປຍາວເກີນ ລົງມາໄດ້ບໍ່ລູກ? ອີກໜ້ອຍໜຶ່ງ ກົດແຮງຂາຍຫຼາຍພໍບໍ່? ໂອ້ ແນວຕ້ານນີ້ຈັ່ງໃດ ບໍ່ຍອມລົງ ຊິໃຫ້ຂ້ອຍໄດ້ຄູນເງິນແລ້ວບໍ່ເນາະ? ເບິ່ງເດີວ່າແທ່ງທຽນນີ້ ຖ້າວ່າຫຍໍ້ລາຄາໜ້ອຍໜຶ່ງນີ້ ຂ້ອຍຈະຂາຍເລີຍເດ້. ໂອເຄ ຈັງຫວະນີ້ແຫຼະ ມາ ໃສ່ໄປເລີຍ 185. ໂອເຄ ເຊວ ຈັດໄປເລີຍ 200 ຈົ່ງໄວ້ 45 ດອນ ບໍ່ໄດ້ແລ້ວກະຢຸດເນາະທຸກຄົນ. ໄມ້ນີ້ໝັ້ນໃຈຢູ່ໃດ໋ ເພາະວ່າໜຶ່ງ ແທ່ງທຽນນີ້ມັນອອກຫ່າງຈາກເສັ້ນ Moving Average ຫຼາຍ ແຮງຂາຍເຂົ້າມາແຊກຈັງຫວະນີ້ຂອງແນວຕ້ານ ແຕ່ມັນຍັງບໍ່ຍອມລົງ ແລ້ວແທ່ງທຽນຂຶ້ນມາອີກສູງກວ່າ ແລ້ວກະຫ່າງຈາກເສັ້ນ Moving Average ການຂາຍໃນໄມ້ນີ້ເປັນການຂາຍທີ່ດີທີ່ສຸດເນາະ. ຖ້າວ່າບໍ່ໃຈຮ້ອນ ບໍ່ລໍເຂົ້າຂາຍແຕ່ຈຸດເນີ້ຍ ມາລໍໃນຊ່ວງທີ່ມັນຫ່າງໆແບບເນີ້ຍ ໂອກາດວິນສູງ ແຕ່ເຮົາກໍບໍ່ຮູ້ອະນາຄົດວ່າມັນຈະເປັນຈັ່ງໃດເນາະ. ສະນັ້ນ ໄມ້ໃດທີ່ເຂົ້າໄດ້ເຮົາກໍເຂົ້າ ໄມ້ໃດເຂົ້າບໍ່ໄດ້ເຮົາກໍບໍ່ເຂົ້າເນາະທຸກຄົນເນາະ. ໄມ້ໃດທີ່ເຂົ້າໄປແລ້ວພາດກໍເກັບມາເປັນບົດຮຽນເນາະ. ອັນນີ້ມີກຳໄລຢູ່ ຈາກ 240 ມາໄດ້ 400 ມາໄດ້ 500 ດອນເນາະ ກຳໄລຢູ່ປະມານ 110 ປາຍ ປະມານ 120 ເປີເຊັນເນາະ. ສຳລັບໃນລອບນີ້ກໍຖືວ່າປະມານນີ້ ໃນແນວທາງໃນການວິເຄາະກຣາຟເນາະ ແນວທາງໃນການເທຣດ ສຳລັບຜູ້ໃດທີ່ຕິດຕາມ ຫຼືວ່າເບິ່ງເປັນແນວທາງ ຫຼືວ່າກຳລັງສຶກສາເລື່ອງຂອງການເທຣດ ເບິ່ງຊ່ອງຂອງຕົວເອງ ແລ້ວກໍຕິດຕາມໄວ້ ຫວັງວ່າຈະໄດ້ຄວາມຮູ້ດີໆຈາກການເທຣດເນາະ. ຢ້ຳວ່າການລົງທຶນມີຄວາມສ່ຽງສູງນະທຸກຄົນເນາະ ສຶກສາກ່ອນຈະລົງທຶນ ຫຼືຢາກເຂົ້າມາຮຽນຮູ້ໃນກຸ່ມຂອງຕົວເອງກໍໄດ້ເນາະ ວ່າມີທິດອາຄາເດມີ ສອນ ແລ້ວກໍນຳພາເທຣດໃນເລື່ອງຂອງການເທຣດ binary option ເນາະ.